ລັດຖະມົນຕີກະຊວງປ້ອງກັນປະເທດ ລົງກວດກາໂຄງການກໍ່ສ້າງກອງພັນສົມແປງເຄື່ອນທີ່ເລກ 1 ແລະ ໂຮງງານຜະລິດໂດຣນກອງທັບ. ວັນທີ 13 ກຸມພາ 2026 ນີ້, ສະຫາຍພົນເອກ ຄຳລ້ຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ພ້ອມຄະນະ ໄດ້ລົງກວດກາຕີລາຄາການຈັດຕັ້ງປະຕິບັດການກໍ່ສ້າງກອງພັນສົມແປງເຄື່ອນທີ່ເລກ 1 ໂດຍການຕ້ອນຮັບຂອງສະຫາຍພົນຕີ ເດີມິຕຣີ ຄຣາຍເຢຟ ວາລາດີເມຍໂລວິດ ຫົວໜ້າຫ້ອງການຜູ້ຕາງໜ້າກະຊວງປ້ອງກັນປະເທດແຫ່ງ ສ ລັດເຊຍ ປະຈຳຢູ່ລາວ ພ້ອມດ້ວຍຄະນະ, ມີກົມໃຫຍ່ເສນາທິການກອງທັບ, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະກົມໃຫຍ່, ຄະນະກົມ, ຄະນະຫ້ອງ, ບໍລິສັດ PSL ແລະ ບັນດາສະຫາຍຄະນະອະນຸກຳມະການຮັບຜິດຊອບໂຄງການກໍ່ສ້າງກອງພັນສົມແປງເຄື່ອນທີ່, ຕະຫຼອດຮອດຄະນະຊ່ຽວຊານ ສ ລັດເຊຍ ແລະ ວິຊາການຝ່າຍລາວເຂົ້າຮ່ວມ. ສະຫາຍພັນເອກ ສີສຸກ ພົມມະຈັນ ຮອງຫົວໜ້າກົມເສນາເຕັກນິກ, ກົມໃຫຍ່ເຕັກນິກກອງທັບ ໄດ້ລາຍງານໂດຍຫຍໍ້ກ່ຽວກັບໂຄງການກໍ່ສ້າງກອງພັນສ້ອມແປງເຄື່ອນທີ່ເລກ 1 ເຊິ່ງເປັນການຊ່ວຍເຫຼືອດ້ານພາຫະນະເຕັກນິກ, ອຸປະກອນສ້ອມແປງຈາກກະຊວງປ້ອງກັນປະເທດ ສ ລັດເຊຍ ໃຫ້ແກ່ກະຊວງປ້ອງກັນປະເທດ ສປປ ລາວ, ຂຶ້ນກັບກົມໃຫຍ່ເຕັກນິກກອງທັບ, ມີເນື້ອທີ່ຂອງໂຄງການທັງໝົດ 33.5 ເຮັກຕາ, ເຂດເຕັກນິກ 24.5 ເຮັກຕາ, ເຂດບໍລິຫານ 9 ເຮັກຕາ. ໂຄງການກໍ່ສ້າງກອງພັນສົມແປງເຄື່ອນທີ່ເລກ 1 ແບ່ງອອກເປັນສອງເຂດ ຄື ເຂດເຕັກນິກ ປະກອບມີ 23 ໜ້າວຽກ ແລະ ເຂດບໍລິຫານ ປະກອບມີຫົກໜ້າວຽກ. ບໍລິສັດ PSL ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ, ເຊິ່ງເລີ່ມຈັດຕັ້ງປະຕິບັດນັບແຕ່ເດືອນພະຈິກ 2024 ຈົນມາເຖິງປັດຈຸບັນສຳເລັດ 70 ເປີເຊັນ. ໃນນັ້ນການຕິດຕັ້ງອຸປະກອນສ້ອມແປງ ແລະ ປະກອບອາຄານຈາກກະຊວງປ້ອງກັນປະເທດ ສ ລັດເຊຍ ສຳເລັດ 100 ສ່ວນຮ້ອຍ. ໂອກາດນີ້, ສະຫາຍພົນເອກ ຄຳລ້ຽງ ອຸທະໄກສອນ ກໍໄດ້ສະແດງຄວາມຂອບໃຈ ພ້ອມທັງສະແດງຄວາມຊົມເຊີຍຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດ ລາວ-ລັດເຊຍ ນັບມື້ໄດ້ຮັບການເສີມຂະຫຍາຍໃນຫຼາຍດ້ານ ເພື່ອປະກອບສ່ວນຊຸກຍູ້ສົ່ງເສີມການພົວພັນຮ່ວມມືທີ່ດີງາມລະຫວ່າງລັດຖະບານ ກໍຄືປະຊາຊົນສອງຊາດ ລາວ-ລັດເຊຍ ໃຫ້ແໜ້ນແຟ້ນເວົ້າລວມ, ເວົ້າສະເພາະການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນຂອງສອງກອງທັບ, ຊ່ວຍເສີມສ້າງໃຫ້ກອງທັບລາວນັບມື້ມີຄວາມເຕີບໃຫຍ່, ເຂັ້ມແຂງຍິ່ງໆຂຶ້ນ. ຫຼັງຈາກນັ້ນ, ຄະນະພ້ອມດ້ວຍພາກສ່ວນກ່ຽວຂ້ອງ ໄດ້ເດີນທາງໄປກວດກາໂຄງການກໍ່ສ້າງໂຮງງານຜະລິດໂດຣນກອງທັບ, ເປັນການຮ່ວມທຶນລະຫວ່າງກະຊວງປ້ອງກັນປະເທດແຫ່ງ ສປປ ລາວ ຕາງໜ້າໂດຍກົມໃຫຍ່ເຕັກນິກກອງທັບ ກັບບໍລິສັດ PSL ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ແລະ ບໍລິສັດ Xi'an Forward UAV System ຈຳກັດ. ໃນນັ້ນ, ກະຊວງປ້ອງກັນປະເທດແມ່ນຮັບຜິດຊອບເປັນທຶນກໍ່ສ້າງສຳນັກງານ, ອາຄານ ແລະ ພື້ນຖານໂຄງລ່າງທີ່ຈຳເປັນ ເພື່ອເຮັດໃຫ້ກອງທັບກ້າວໜ້າ ແລະ ທັນສະໄໝໃນໄລຍະໃໝ່. ໃນຕອນບ່າຍຂອງວັນທີ 5 ກຸມພາ 2026 ທີ່ສະພາແຫ່ງຊາດລາວ, ສະຫາຍປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບ ແລະ ພົບປະກັບສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໃນໂອກາດເດີນທາງມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດດັ່ງກ່າວ, ສະຫາຍປະລິນຍາເອກ ໄຊສົມພອນ ພົມວິຫານ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ສະຫາຍ ໂຕເລິມ ທີ່ໄດ້ຮັບເລືອກຕັ້ງໃຫ້ດຳລົງຕຳແໜ່ງເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມອີກສະໄໝໜຶ່ງ. ພ້ອມທັງໄດ້ຕີລາຄາສູງຕໍ່ການຢ້ຽມຢາມຄັ້ງນີ້, ເຊິ່ງເປັນປະເທດທຳອິດຂອງການເຄື່ອນໄຫວຕ່າງປະເທດຂອງສະຫາຍ ໂຕເລິມ ໃນຕຳແໜ່ງເລຂາທິການໃຫຍ່ພັກຄອມມູນິດຫວຽດນາມ ແລະ ເປັນຄະນະຜູ້ແທນຂັ້ນສູງຂອງຕ່າງປະເທດ ຄະນະທຳອິດທີ່ມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 2026 ເຊິ່ງເປັນການສະແດງເຖິງການຍຶດໝັ້ນອັນສະເໝີຕົ້ນສະເໝີປາຍຂອງທັງສອງປະເທດ ໃນການຖືສຳຄັນ ແລະ ໃຫ້ບຸລິມະສິດອັນຕົ້ນຕໍໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດສອງປະເທດ. ສອງຝ່າຍໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດໃນການພັດທະນາເສດຖະກິດສັງຄົມທີ່ສອງປະເທດຍາດມາໄດ້ໃນໄລຍະຜ່ານມາ, ກໍຄືຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ທີ່ໄດ້ປິດລົງຢ່າງສະຫງ່າງາມ. ພ້ອມດຽວກັນນັ້ນ, ສອງຝ່າຍຍັງໄດ້ຕີລາຄາສູງ ແລະ ພາກພູມໃຈເປັນຢ່າງຍິ່ງ ທີ່ເຫັນວ່າສາຍພົວພັນຂອງສອງປະເທດສືບຕໍ່ໄດ້ຮັບການເພີ່ມພູນຄູນສ້າງ ແລະ ໄດ້ຍົກລະດັບເປັນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ. ເຖິງວ່າສະພາບການພາກພື້ນ ແລະ ສາກົນ ໄດ້ມີການຜັນແປໄປຢ່າງໄວວາ ແລະ ສັບສົນກໍຕາມ, ພ້ອມທັງໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງສະພາແຫ່ງຊາດລາວ-ຫວຽດນາມໃນໄລຍະຜ່ານມາ, ເຊິ່ງສອງຝ່າຍໄດ້ສຳເລັດການເປີດນຳໃຊ້ປຶ້ມ 50 ປີ ແຫ່ງການພົວພັນລະຫວ່າງສະພາແຫ່ງຊາດລາວ ແລະ ສະພາແຫ່ງຊາດຫວຽດນາມ, ການຮ່ວມມືຮອບດ້ານ ແລະ ການພັດທະນາ. ໃນໂອກາດນີ້, ສະຫາຍປະລິນຍາເອກ ໄຊສົມພອນ ພົມວິຫານ ໄດ້ແຈ້ງໃຫ້ສະຫາຍເລຂາທິການໃຫຍ່ ໂຕເລີມ ຊາບໂດຍຫຍໍ້ ກ່ຽວກັບຜົນການພົບປະສອງຝ່າຍ ກັບສະຫາຍ ເຈິນ ແທງເມິນ ປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງສອງຝ່າຍໄດ້ຕີລາຄາຄືນການພົວພັນຮ່ວມມືໃນໄລຍະຜ່ານມາ, ລວມທັງການວາງທິດທາງແຜນການຮ່ວມມືໃນຕໍ່ໜ້າ, ໂດຍຈະສືບຕໍ່ການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງ ແລະ ຂັ້ນຕ່າງໆ ທັງສູນກາງ ແລະ ທ້ອງຖິ່ນນຳກັນ, ພ້ອມທັງຮ່ວມກັນຈັດກອງປະຊຸມສຳມະນາແລກປ່ຽນບົດຮຽນຕ່າງໆຮ່ວມກັນ. ພ້ອມດຽວກັນນີ້, ກໍໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງຕໍ່ພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອັນໃຫຍ່ຫຼວງລ້ຳຄ່າ, ທັນການ ແລະ ມີປະສິດທິຜົນໃຫ້ແກ່ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ, ບໍ່ວ່າຈະໃນໄລຍະຕໍ່ສູ້ເພື່ອຍາດເອົາເອກະລາດແຫ່ງຊາດ, ກໍຄືໃນໄລຍະແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດໃນປັດຈຸບັນ, ໂດຍສະເພາະການຊ່ວຍເຫຼືອຂອງສະພາແຫ່ງຊາດຫວຽດນາມທີ່ມີຕໍ່ສະພາແຫ່ງຊາດລາວຕະຫຼອດມາ. ຈາກນັ້ນ, ສະຫາຍປະລິນຍາເອກ ໄຊສົມພອນ ພົມວິຫານ ຍັງໄດ້ແຈ້ງໃຫ້ຊາບວ່າ, ປັດຈຸບັນສະພາແຫ່ງຊາດລາວພວມຂຸ້ນຂ້ຽວກະກຽມໃສ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໃນທົ່ວປະເທດ, ເຊິ່ງຈະມີຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ໃນຂະນະດຽວກັນ, ສະຫາຍເລຂາທິການໃຫຍ່ ໂຕເລີມ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ສະໜິດສະໜົມ, ພ້ອມທັງໄດ້ມີຄຳເຫັນຊີ້ນຳໃຫ້ສອງສະພາແຫ່ງຊາດຫວຽດນາມ ແລະ ລາວ ສືບຕໍ່ຊຸກຍູ້ລັດຖະບານຂອງສອງປະເທດ ຈັດຕັ້ງປະຕິບັດບັນດາສົນທິສັນຍາ ແລະ ຂໍ້ຕົກລົງ, ບັນດາໂຄງການຮ່ວມມືທີ່ສອງຝ່າຍໄດ້ລົງນາມຮ່ວມກັນ ເພື່ອຊຸກຍູ້ ແລະ ສົ່ງເສີມການພົວພັນຮ່ວມມືທາງດ້ານເສດຖະກິດ, ການຄ້າ ແລະ ການລົງທຶນລະຫວ່າງສອງປະເທດ ໃຫ້ຂະຫຍາຍຕົວສູງຂຶ້ນ ສົມຄູ່ກັບການພົວພັນຮ່ວມມືດ້ານການເມືອງ. ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ຈະນຳສະເໜີໃຫ້ທ່ານຮັບຟັງ ຂໍ້ຫ້າມສຳລັບການເລືອກຕັ້ງມີແນວໃດ? ຂໍ້ຫ້າມສຳລັບການເລືອກຕັ້ງມີດັ່ງນີ້. ໜຶ່ງ, ຫ້າມບິດເບືອນແນວທາງນະໂຍບາຍ ແລະ ຄວາມເປັນຈິງກ່ຽວກັບການເລືອກຕັ້ງ. ສອງ, ຫ້າມໂຄສະນາໃສ່ຮ້າຍປ້າຍສີ ທັບຖົມຜູ້ສະໝັກຮັບເລືອກຕັ້ງ. ສາມ, ຫ້າມປັ່ນປ່ວນ ສ້າງສະຖານະການກໍ່ຄວາມບໍ່ສະຫງົບໃນໜ່ວຍເລືອກຕັ້ງ. ສີ່, ຫ້າມແຊກແຊງການຂີດບັດລົງຄະແນນສຽງຂອງຜູ້ອື່ນ ຫຼື ທຳລາຍບັດເລືອກຕັ້ງ. ຫ້າ, ຫ້າມຂີດບັດລົງຄະແນນສຽງຂອງຕົນແບບຊະຊາຍ ຫຼື ບໍ່ຖືກຕ້ອງຕາມລະບຽບການ. ຫົກ, ຫ້າມເປີດເຜີຍ, ເຜີຍແຜ່ເອກະສານກ່ຽວກັບວຽກງານເລືອກຕັ້ງທີ່ຍັງບໍ່ເປັນທາງການລົງພາຫະນະສື່ມວນຊົນ. ເຈັດ, ຫ້າມມີພຶດຕິກຳອື່ນທີ່ເປັນການລະເມີດ.